ສຳບາຍດີພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ລຸງຄູສູ່ບໍ່ຖອຍ ມາພົບກັນອີກ EP ໜຶ່ງພີ່ນ້ອງ. ມື້ນີ້ກະຍັງຕາມຕິດກ່ຽວກັບເລື່ອງປາວານ ລະດູການລ່າປາວານພີ່ນ້ອງ ຢູ່ທີ່ເມືອງແບໂຣ ລັດອາລາສກາຢູ່ພີ່ນ້ອງ. ກະຕອນນີ້ກະຍັງເປັນລະດູເກັບກ່ຽວເນາະ ຖ້າຈະເວົ້າບ້ານເຮົາກະດີ ນີ້ຄືເປັນລະດູເກັບກ່ຽວ ຫຼືລະດູການລ່າ ຫຼືການນັ້ນປາວານ ເພື່ອເປັນການກັກຕຸນ ເອົາເປັນການກັກຕຸນອາຫານໄວ້ກິນໃນຊ່ວງລະດູໜາວທີ່ກຳລັງເຂົ້າມາ ເພາະວ່ານີ້ຄືເປັນອາຫານທີ່ເຂົາໃຊ້ກິນຕະຫຼອດທັງປີພີ່ນ້ອງ. ອັນນີ້ກະເລີຍພາພີ່ນ້ອງມາເບິ່ງ ຕອນນີ້ເປັນໂຕທີ 10 ກຳລັງຈະເອົາຂຶ້ນພີ່ນ້ອງ. ຕອນນີ້ໄດ້ມາແລ້ວ ດຽວຈະໃຫ້ພີ່ນ້ອງໄດ້ເບິ່ງ ມາເບິ່ງໂຕທີ 10 ເຂົາກຳລັງຈະເອົາຂຶ້ນຕອນນີ້ນະ. ໂອເຄ ເຈີກັນພີ່ນ້ອງ ຕາມເບິ່ງ ຕາມໄປ. ເລີ່ມດຶງຂຶ້ນແລ້ວພີ່ນ້ອງ ນີ້ກໍເລີ່ມດຶງ ເລີ່ມເອົາຂຶ້ນແລ້ວ. ນີ້ຄືການລາກໂຕທີ 10 ພີ່ນ້ອງ ພີ່ນ້ອງກຳລັງເຫັນຢູ່ນີ້ເນາະ. ດຽວຊິຊູມໃຫ້ພີ່ນ້ອງໄດ້ເບິ່ງໃກ້ໆແດ່ຈັກໜ່ອຍ. ໂຕທີ 10 ໂຕນີ້ກະຊິບໍ່ໃຫຍ່ປານໃດພີ່ນ້ອງ ບໍ່ເຖິງຂັ້ນວ່າໃຫຍ່ປານໃດ. ຍັງມາຕື່ມອີກຢູ່ ກຳລັງມາຕື່ມອີກ. ນີ້ຄືໂຕທີ 10 ພີ່ນ້ອງ ຕຽມມາ. ນີ້ຄືບັນຍາກາດ ໃຫ້ພີ່ນ້ອງເບິ່ງບັນຍາກາດແຕກຕ່າງ. ນີ້ບັນຍາກາດ ຄົນມາເບິ່ງ. ໂຕ 11 ຍັງຢູ່ໄກຢູ່. ກຳລັງພະຍາຍາມຂະຫຍັນດຶງມັນອອກ. ດຶງບໍ່ອອກ. ສ່ຽວອໍແວວ ມີແຕ່ແວວ. Look, you're gonna see them. ໂຕທີ 10 ໄປແລ້ວພີ່ນ້ອງ ໄປລະ ໂຕທີ 10 ໂຕທີ 11 ພີ່ນ້ອງ ມາແລ້ວ. ໂອ້ຍ ນຶກວ່າໂຕທີ 11 ຍັງຢູ່ໄກເດ້ນະ ມາແລ້ວນີ້ນະ ດຶງຟັງແລ້ວນີ້ ເອົາດຶງເລີຍນີ້ພີ່ນ້ອງ. ໂອ້ ແລ້ວກໍໂຕສຸດທ້າຍກຳລັງຢູ່ໂນ້ນນະ ອັນນີ້ໂຕທີ 11 ແລ້ວນີ້ ສະແດງວ່າເຂົາໄດ້ຈັກໂຕນີ້ ໄດ້ 12 ໂຕເລີຍເດ້ນີ້. ນີ້ຄືພື້ນທີ່ທີ່ເຂົາໃຊ້ດຶງ ເຂົາລາກປາວານຂຶ້ນພີ່ນ້ອງ. ນີ້ຄືສະຖານທີ່ທີ່ເຂົາໃຊ້ລາກປາວານຂຶ້ນ ແລະກຳລັງຈະເອົາໂຕທີ 11 ຂຶ້ນພີ່ນ້ອງ. ໂຕທີ 10 ເອົາຂຶ້ນໄປແລ້ວ. ໂອ້ ບໍ່ເຂົ້າໄປໃກ້ເດີ ຊູມເອົາເນາະພີ່ນ້ອງເນາະ. ໂຕນີ້ຄ່ອນຂ້າງໃຫຍ່ຢູ່ ໃຫຍ່ຢູ່ ແຕ່ວ່າບໍ່ແນ່ວ່າຊິໃຫຍ່ຂະໜາດໃດ ແຕ່ວ່າກໍເບິ່ງດູຄ່ອນຂ້າງໃຫຍ່ຢູ່. ຄືຜູ້ທີ່ລ່າໄດ້ນີ້ ຄືກຸ່ມທີ່ລ່າໄດ້ປາວານຕົວນີ້ໄດ້ນີ້. ຄວາມໃຫຍ່ ໂອ້ຍ ຄວາມໃຫຍ່ເນາະ ບໍ່ທຳມະດາ. ໂອ້ ບໍ່ໄດ້ມາເອົາເຊືອກຕົວນີ້ໄປລາກ. ເລີ່ມຈະລາກທີລະຕໍ່ແລ້ວພີ່ນ້ອງ. ເມື່ອກີ້ນີ້ລາກເຊືອກມັນນ້ອຍໂພດ ແລ້ວກໍເລີຍໃສ່ເຊືອກໂຕໃຫຍ່ນະ ມັນຈະປ້ອງກັນມັນບໍ່ຂາດ ໝັ້ນໃຈວ່າມັນບໍ່ຂາດ. ໂຕນີ້ຄ່ອນຂ້າງຈະໃຫຍ່ແດ່ຈັກໜ່ອຍ ອາດຈະ 30 ລະດັບ 30 ກວ່າໂຕນີ້ນະ. ດຽວຕາມໄປເບິ່ງພີ່ນ້ອງ ຕາມຂຶ້ນໄປ. ມືຈະສັ່ນແດ່ ຕ້ອງຂໍອະໄພ ອັນນີ້ມືຈະຢາກສັ່ນແດ່ຈັກໜ່ອຍ. ແລ້ວຍັງມາຕື່ມຢູ່ພີ່ນ້ອງເອີຍ ຍັງມາຢູ່. Yep. Yeah. ໂອເຄ ກຳລັງ ໃນຕົວທີ 11 ກຳລັງອັນນັ້ນຢູ່ນີ້ນະ. ຕົວທີ 12 ກຳລັງລາກມາຢູ່ພີ່ນ້ອງ. ທີ 12 ກຳລັງລາກມາ ນີ້ຄືຕົວທີ 11. ເພາະວ່າແບັດຈະພຽງພໍບໍ່ນໍພີ່ນ້ອງເອີຍ ບາດນີ້. ເລີ່ມຍົກແລ້ວນີ້. ອ້າວ ຍົກແລ້ວ. ໄປແລ້ວພີ່ນ້ອງ ໄປແລ້ວ. ໂອເຄ ໂອເຄ ຄລິບນີ້ເອົາເທົ່ານີ້ກ່ອນພີ່ນ້ອງ. ດຽວເຈີກັນອີກຄລິບຕໍ່ໄປພີ່ນ້ອງ. ມາເບິ່ງໂຕທີ 12 ກຳລັງຈະຂຶ້ນມາ. ຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມຊ່ອງລຸງຄູສູ້ບໍ່ຖອຍແດ່ພີ່ນ້ອງ. ໂອເຄ ບາຍບາຍ.